ອາຫານໄທດັງໄກເຖິງເກົາຫຼີທຸກຄົນ. ເປັນການຕໍ່ແຖວກິນອາຫານໄທ ລໍຄິວນານເຖິງ 2 ຊົ່ວໂມງກັບຄົນເກົາຫຼີ ຢູ່ທີ່ກຸງໂຊເລີຍທຸກຄົນ ຢູ່ທີ່ເກົາຫຼີໃຕ້ນັ້ນເອງ ກັບງານເທດສະການໄທເຟສປີ 2026 ນະທຸກຄົນ. ເປີດຂຶ້ນ 2 ວັນຕິດຢ່າງເປັນທາງການກັນທຸກຄົນ. ມື້ນີ້ບ່າວພິມພາທຸກຄົນໄປເບິ່ງວ່າອາຫານໄທພໍໄປເຖິງປະເທດເກົາຫຼີຈະມີຄວາມນິຍົມ ແລະ ງານນີ້ຈະໜ້າສົນໃຈຂະໜາດໃດທຸກຄົນ. ເຮົາໄປດູຄລິບພ້ອມກັນເລີຍ ໄປ. ຄລິບພາບບັນຍາກາດທີ່ທຸກຄົນໄດ້ເຫັນນີ້ກະເປັນການຟ້ອນລຳມ່ວນຊື່ນກັນທຸກຄົນ ແບບສະໄຕໄທໆ ພ້ອມກັບໃສ່ຊຸດໄທ ຢູ່ທີ່ກຸງໂຊເກົາຫຼີໃຕ້ທຸກຄົນ. ເປັນງານທີ່ຈັດຂຶ້ນຢູ່ກາງກຸງກັນເລີຍ. ງານນີ້ກະຖືວ່າມີຄວາມສົນໃຈຈາກຄົນເກົາຫຼີເຍອະມາກທຸກຄົນ ໂດຍສະເພາະວັດທະນະທຳໄທທີ່ວ່າໄປເຜີຍແຜ່ຢູ່ທີ່ນັ້ນນະທຸກຄົນ ກະໄດ້ຮັບຄວາມສົນໃຈ. ຄົນເກົາຫຼີກະແຫ່ກັນມາເຍອະມາກກັບງານຄັ້ງນີ້ທຸກຄົນ. ດູຈາກຈຳນວນຄົນນີ້ກ່ອນທຸກຄົນ ກ່ອນທີ່ເຮົາຈະໄປເບິ່ງວ່າເມນູອາຫານໄທເມນູໃດທີ່ຄົນເກົາຫຼີເຂົາຕໍ່ແຖວກັນນານ ລໍຄິວເຖິງ 2 ຊົ່ວໂມງກັນເລີຍທຸກຄົນ ກ່ອນຈະໄດ້ກິນ. ນີ້ ພາບບັນຍາກາດທຸກຄົນກັບຄລິບ ມີຜູ້ຄົນມາກໜ້າຫຼາຍຕາກັນເລີຍທີ່ວ່າພາກັນໄປງານໃນຄັ້ງນີ້ທຸກຄົນ. ກໍຄືມີທັງຊາວໄທທີ່ວ່າຢູ່ໃນເກົາຫຼີ ແລ້ວກໍມີທັງຄົນເກົາຫຼີຢູ່ໃນພື້ນທີ່ນັ້ນແຫຼະທຸກຄົນ. ພວກເຂົາກໍເດີນທາງກັນມາພ້ອມກັບຮ້ານອາຫານໄທທີ່ແບບດັງໆ ມາເຖິງ 40 ຮ້ານກັນເລີຍທຸກຄົນ ທີ່ໄປເປີດບູດເປີດຂາຍອາຫານກັນໃຫ້ກັບຄົນເກົາຫຼີ ແລ້ວກໍພີ່ນ້ອງຊາວໄທທີ່ອາໄສຢູ່ໃນເກົາຫຼີທຸກຄົນ. ນີ້ແຫຼະທຸກຄົນ ຄືທີເດັດຂອງການຕໍ່ແຖວກັນມາລໍຊິມ ລໍກິນເຖິງ 2 ຊົ່ວໂມງກັນທຸກຄົນ. ເບິ່ງຈາກແຖວທີ່ວ່າມີຄົນເກົາຫຼີນະທຸກຄົນ ເຂົ້າມາຕໍ່ແຖວກັນ ເພື່ອຈະລໍຖ້າກິນອາຫານໄທເມນູນີ້ທຸກຄົນ. ທຸກຄົນຮູ້ບໍ່ວ່າຄືເມນູອະໄລທຸກຄົນ? ບ່າວພິມຂໍບອກກັນແລ້ວກັນ ນັ້ນກໍຄືເມນູໝີ່ໄກ່ຊີກທຸກຄົນ. ໝີ່ໄກ່ຊີກເປັນອາຫານດັງຂອງເມືອງໄທຢູ່ແລ້ວ ພໍໄດ້ມາເປີດນະທຸກຄົນ ເປີດບູດຂາຍຢູ່ທີ່ກຸງໂຊປະເທດເກົາຫຼີ. ບອກເລີຍວ່າຄົນເກົາຫຼີບໍ່ລໍຊ້າແນ່ນອນ ຈາກກະແສທີ່ວ່າໂດ່ງດັງກັນຂອງເມນູນີ້ທຸກຄົນ. ມາຕໍ່ແຖວລຽນຄິວກັນ ເຖິງຝົນຈະຕົກ ແດດຈະອອກ ຈະຮ້ອນ ຈະໜາວ ຈະເຢັນແຄ່ໄໜກະບໍ່ຫວັ່ນນະທຸກຄົນ. ເກົາຫຼີລໍຄິວໄດ້ 2-3 ຊົ່ວໂມງ ກໍລໍຖ້າຈົນໄດ້ເຖິງຄິວຕົວເອງ ຈົນໄດ້ລອງກິນທຸກຄົນ. ກະແສການກິນຖືວ່າຕອບຮັບອອກມາແບບດີແຮງທຸກຄົນ. ຫຼາຍຄົນເລີຍເກົາຫຼີທີ່ເຂົາໄດ້ຣີວິວ ເຂົາບອກວ່າອາຫານເມນູນີ້ສຸດຍອດຫຼາຍ ແຊບຫຼາຍທຸກຄົນ. ນີ້ກໍເປັນຄລິບຂອງການເຕີມອາຫານທຸກຄົນ ເປັນເມນູໝີ່ໄກ່ຊີກ ແບບວ່າເອົາມາເຕີມຕະຫຼອດເວລາ ເພາະວ່າມັນໝົດ ໝົດ ໝົດນະທຸກຄົນ. ຕ້ອງໄດ້ໃຫ້ພະນັກງານລໍມາເຕີມຕະຫຼອດເລີຍທຸກຄົນ ເຫັນບໍ່? ເປັນບູດເລັກໆ ແຕ່ວ່າໄດ້ຂາຍດີມາກທຸກຄົນ. ນີ້ ລູກຄ້າມາລໍເຕັມກັນເລີຍ ເຖິງຝົນຈະຕົກແຄ່ໄໜທຸກຄົນ. ໂອ້ໂຫ ບໍ່ທຳມະດານະຄົນ ເມນູອາຫານໄທ. ຊ່ວງນີ້ກໍຖືວ່າເປັນເລື່ອງກະແສຂອງອາຫານໄທ. ມື້ວານນີ້ກໍອາດຈະມີເລື່ອງດຣາມາກັນແດ່ ເລື່ອງຂອງເຂົ້າໜຽວມະມ່ວງ ທີ່ວ່າມີຍິງລາວຄົນໜຶ່ງອອກມາພູດນະທຸກຄົນ. ທຸກຄົນກໍຄົງຈະໄດ້ເຫັນຂ່າວກັນແລ້ວທຸກຄົນ. ດຽວເຮົາໄປເບິ່ງລາຍລະອຽດນີ້ກັນວ່າງານນີ້ເຂົາຈັດມາກີ່ວັນກັນແລ້ວທຸກຄົນ. ເຊິ່ງວ່າງານເທດສະການປະຈຳປີໃນເກົາຫຼີໃຕ້ ຫຼືວ່າສະຫວັດດີໂຊໄທເຟສຕິວັລ 2026 ນະທຸກຄົນ ຈັດຂຶ້ນໃນລະຫວ່າງວັນທີ 20 ເຖິງ 21 ກໍຄື 2 ວັນທຸກຄົນ ມິຖຸນາຍົນ 2569 ນະ ນະບໍລິເວນກຸງໂຊກັນເລີຍທຸກຄົນ ແລະ ຂອງຊອງເຢຊອນນະ. ເຊິ່ງວ່າງານນີ້ກໍຈະມີທັງໝົດທີ່ວ່າເປັນຊອບພາວເວີຂອງໄທ ທີ່ວ່າຈະໄປເຜີຍແຜ່ ກໍຄືຈະມີໂຊນອາຫານໄທ ເປັນບູດ ແລະ ສະຕຣີດຟູດໄທຍອດນິຍົມມາກກວ່າ 40 ຮ້ານ ລວມເຖິງຮ້ານດັງທີ່ສົ່ງຕົງຈາກໄທທຸກຄົນ. ກິດຈະກຳໄຮໄລ ການປະກວດຮ້ອງເພງເຕັ້ນແບບໄທໆ ແລ້ວກໍຂະບວນພາເລດວັດທະນະທຳທີ່ຍິ່ງໃຫຍ່ ແລະ ແຂ່ງຂັນກິນສົ້ມຕຳສຸດແຊບນະ ສົ້ມຕຳໄທນັ້ນແຫຼະທຸກຄົນ. ແລ້ວກໍຕໍ່ມາທຸກຄົນ ກໍຄືໂຊນນະວັດຕະກຳ ນຳສິນຄ້າ ແລ້ວກໍນະວັດຕະກຳສິນຄ້າ ຫັດຖະກຳສິນ ຫັດຖະສິນ ແລະ ການທ່ອງທ່ຽວຂອງໄທ ແລະ ສຸດທ້າຍກໍຄືການສະແດງທຸກຄົນ ການສາທິດສິລະປະວັດທະນະທຳ ແລ້ວກໍສິລະປິນດາລາທີ່ໄປມອບຄວາມບັນເທີງໃຫ້ຕະຫຼອດທັງງານກັນເລີຍທຸກຄົນ. ເຊິ່ງວ່າສິລະປິນທີ່ວ່າໄປກໍ ໂອ້ໂຫ ມີແຕ່ຄົນດັງໆທັງນັ້ນນະທຸກຄົນ. ນີ້ມີທັງສົ້ມຕຳໄທ ເມນູໝໍ້ແມ່ຈູນກໍໄປທຸກຄົນ ຂອງພີ່ເປີ້ນ ແລ້ວກໍຂອງແມ່ຈູນນະທຸກຄົນ ທີ່ວ່າໄປເປີດຢູ່ທີ່ນັ້ນ. ນີ້ມາດູຄົນລໍຕໍ່ແຖວທຸກຄົນ ເຍອະມາກນະ ບ່າວພິມບອກເລີຍວ່າເຍອະຈິງໆນະ ກັບເມນູເດັດເມນູນີ້ ໝີ່ໄກ່ຊີກທີ່ວ່າເປັນໄວຣັລ ທີ່ວ່າດຶງເອົາຄົນເກົາຫຼີ ຢູ່ທີ່ບ້ານຂອງເຂົານັ້ນແຫຼະ ຕ້ອງເດີນທາງມາລອງຊິມນະທຸກຄົນ. ເພາະວ່າໝີ່ໄກ່ຊີກນີ້ກໍເປັນເມນູທີ່ຍອດຮິດກັນຢູ່ແລ້ວນະ ຊື່ສຽງໂດ່ງດັງກັນຢູ່ແລ້ວ. ແລ້ວກໍນອກຈາກນັ້ນກໍຍັງມີການສະແດງແບບໄທໆນະ ການແຫ່ຂະບວນພາເລດຫຍັງຕ່າງໆ ເປັນຂະບວນຈາກປະເທດໄທ ແລ້ວກໍຄົນໄທຢູ່ໃນພື້ນທີ່ເກົາຫຼີນັ້ນແຫຼະທຸກຄົນ ທີ່ເຂົ້າໄປທຳງານໄປອາໄສຢູ່ທີ່ນັ້ນບໍຊີ້ນະ ເພາະວ່າມີຫຼາກຫຼາຍກັນເລີຍ. ເອົາ ແລ້ວກໍຍັງມີພວກອາຫານ ເມນູຕ່າງໆ ທຸກຄົນ ມີເຍອະແຍະກັນເລີຍ ເພາະວ່າການເປີດຄັ້ງນີ້ກໍຖືວ່າມີເຖິງ 40 ຮ້ານນະ ທັງຂອງຄາວຂອງຫວານ ຂະໜົມໄທ ອາຫານໄທ ຂອງທອດຂອງມັນ. ນີ້ທຸກຄົນ ໝີ່ໄກ່ຊີກກໍເປັນປະມານນີ້. ໂອ້ ເປັນແບບຄ້າຍໆກັບເມນູແຫ້ງໆນະທຸກຄົນ ຖືວ່າໄດ້ນີ້ ຮັບຄວາມນິຍົມຫຼາຍເລີຍ. ເຮົາມາເບິ່ງເມນູກັນທຸກຄົນ ວ່າມີໃນຮ້ານ ແລ້ວກໍຈະມີອະໄລບ້າງທີ່ວ່າວາງສະແດງ ແລ້ວກໍວາງຂາຍກັນທຸກຄົນ ພ້ອມກັບຂອງທີ່ລະລຶກຈາກປະເທດໄທ ບໍ່ວ່າຈະເປັນນ້ອງຊ້າງບໍຫຍັງນີ້ນະ ມີເຍອະມາກທຸກຄົນ. ຝົນກໍຕົກຕະຫຼອດທັງວັນທຸກຄົນ ຈັດ 2 ວັນກໍຝົນຕົກໜັກ ແຕ່ວ່າຄົນທີ່ໄປທ່ຽວງານນີ້ກໍບໍ່ໄດ້ຖອຍນະທຸກຄົນ ຖືວ່າເຍອະມາກ. ນີ້ ຂອງຝາກຂອງທີ່ລະນຶກເປັນແບບຕຸກກະຕານະທຸກຄົນ ທີ່ວ່າໄປໂຊ ແລ້ວກໍມີທັງທຸລຽນໄທ ມີຂະໜົມ ໂອ້ໂຫ ມາກໜ້າຫຼາຍຕາທຸກຄົນ ສິນລະປິນດັງໆທຸກຄົນນະ ທີ່ວ່າແຫ່ກັນໄປຂຶ້ນຄອນເສີດນະກຸງໂຊ ຢູ່ທີ່ປະເທດເກົາຫຼີທຸກຄົນ. ເຊິ່ງວ່າງານນີ້ກໍຈັດໄປແລ້ວ 2 ວັນ ກໍຖືວ່າຈົບໄປແລ້ວນະທຸກຄົນ. ມື້ນີ້ກໍເປັນວັນ 22 ແລ້ວ ຖືວ່າຄວາມສະໜຸກສະໜານກໍຕອນກາງຄືນມາກໍຈະມີດີເຈມາເປີດເພງໃຫ້ກັບແຂກທີ່ໄປຮ່ວມງານຫຼາຍຄົນ ພ້ອມກັບລູກຄ້າທີ່ວ່າໜ້າຮັກໜ້າຮັກ ທີ່ວ່າໄປຊິມອາຫານໄທ ກິນເຄື່ອງດື່ມຈາກເມືອງໄທນະທຸກຄົນ. ກໍຖືວ່າເປັນອີກຕື່ມງານໜຶ່ງທີ່ວ່າດີຫຼາຍ ແລ້ວກໍເປັນການເຜີຍແຜ່ວັດທະນະທຳໄທ ແລ້ວກໍອາຫານໄທ ນະກຸງໂຊນັ້ນເອງ ປະເທດເກົາຫຼີໃຕ້ທຸກຄົນ. ເຊິ່ງວ່າງານນີ້ກໍຖືວ່າສ້າງຊື່ສຽງ ດຶງດູດເອົາການເຜີຍແຜ່ນີ້ແຫຼະທຸກຄົນ ເລື່ອງຂອງອາຫານໄທທຸກຄົນ. ນີ້ ພີ່ເປີ້ນນະຄອນນະ ກັບໝໍ້ແມ່ຈູນ ກໍຖືວ່າມີ FC ລໍຖ້າຖ່າຍຮູບເຍອະມາກທຸກຄົນ. ນີ້ກັບໝໍ້ແມ່ຈູນກໍໄດ້ຂາຍດີແຮງທຸກຄົນ ອາຫານແຊບຢູ່ແລ້ວ. ມີນ້ອງຊ້າງທີ່ເປັນໄຮໄລນະທຸກຄົນ ຂອງງານນີ້ດ້ວຍ. ບໍ່ຮູ້ວ່າ FC ທີ່ໄດ້ດູຄລິບຂອງບ່າວພິມນີ້ໄດ້ໄປມາແລ້ວຫຼືບໍ່ທຸກຄົນ. ເຊິ່ງວ່າງານນີ້ກໍຈັດກັນທຸກຄົນ ເຫັນບໍ່ ຈະມີຄ້າຍໆກັບການແຕ່ງຕົວເໝືອນກັບວິນມໍເຕີໄຊໄທນະທຸກຄົນ. ນີ້ໃສ່ເສື້ອວິນ ແລ້ວກໍໃສ່ໝວກກັນນັອກ ບັນຍາກາດເຂົາກໍເຮັດໃຫ້ເໝືອນກັບຢູ່ທີ່ເມືອງໄທນະ ມີເຕັນວາງ ແລ້ວກໍມີຜູ້ຄົນແຕ່ງໂຕແຕ່ງກາຍ ໃສ່ຊຸດໄທແດ່ ແຕ່ງຕົວເປັນເໝືອນວິນມໍເຕີໄຊຈາກເມືອງໄທແດ່ນະທຸກຄົນ ສະຫຼັບກັນໄປ. ຄົນແໜ້ນມາກທຸກຄົນ ຄົນແໜ້ນຈິງໆນະ ເພາະວ່າການໂຊຄວາມເປັນໄທນີ້ຖືວ່າທຳອອກມາໄດ້ຫຼາກຫຼາຍມາກທຸກຄົນ. ບໍ່ວ່າຈະເປັນເລື່ອງຂອງການສະແດງ ວັດທະນະທຳໄທ ການຮ້ອງເພງຄອນເສີດ ແລ້ວກໍຫຼັກໆກໍຄືໄຮໄລກໍເລື່ອງຂອງອາຫານໄທນີ້ແຫຼະ ທີ່ວ່າດຶງເອົາຄົນເກົາຫຼີເຂົ້າໄປໃນງານນີ້ເຍອະມາກທຸກຄົນ ເພາະວ່າການໂປຣໂມດກໍຖືວ່າສຳຄັນແຮງນີ້. ຄິວກໍຖືວ່າຕໍ່ແຖວກັນຢູ່ນີ້ແຫຼະທຸກຄົນ ລໍຖ້າກິນເມນູອາຫານໄທເດັດໆກັນ ດັງໆກັນທຸກຄົນ. ອັນນີ້ກໍຖືວ່າເປັນງານທີ່ວ່າດີຫຼາຍນະທຸກຄົນ ທີ່ວ່າມີການຈັດຂຶ້ນມາໃນແຕ່ລະປີ ນະກຸງໂຊ ນະປະເທດເກົາຫຼີນັ້ນເອງ. ເຊິ່ງວ່າງານນີ້ກໍໄດ້ຮັບສຽງການຕອບຮັບຈາກຄົນເກົາຫຼີເປັນຢ່າງດີກັນເລີຍນະ. ການເຜີຍແຜ່ວັດທະນະທຳໄທ ພ້ອມກັບດົນຕີເພງ ແລ້ວກໍອາຫານໄທນັ້ນເອງທຸກຄົນ ທີ່ຈະໂກອິນເຕີໄປທຸກປະເທດໃນໂລກທຸກຄົນ. ບ່າວພິມກໍຂໍຊື່ນຊົມຈິງໆກັບການທຳເປີດງານດີໆແບບນີ້ຂອງປະເທດໄທຢູ່ທີ່ຫຼາຍໆປະເທດໃນໂລກນະທຸກຄົນ. ຂອບຄຸນຫຼາຍໆທຸກຄົນ ເຈີກັນຄລິບຕໍ່ໄປກໍແລ້ວກັນເດີ. ຂອບພະຄຸນຈິງໆ ບາຍບາຍ.